ປີດພາບມາບັດນີ້ພີ່ນ້ອງ ປາດໂທ້ ເປັນຫຍັງນະ ພາກັນຫາມອັນພານບໍ່? ຫາມພານແລ້ວພີ່ນ້ອງເອີຍ ພານອັນນີ້ໜັກຂະໜາດ ດຽວຫາມພານມາແຕ່ປ່າແຕ່ດົງຊະດອກ. ໂຕ ພີ່ນ້ອງເອີຍເນາະ ເຂົ້າມາອັບເດດບ້ານນ້ອງໄກ່ທອງເພິ່ນ ເຮັດຫ້ອງນ້ຳ. ໂອ້ ຕະກີ້ວ່າຊິເຮັດໃນນີ້ເນາະ ບັດນີ້ຍ້າຍໄປແລ້ວບັດນີ້ເນາະ ໃກ້ເຮືອນໂພດ ໃກ້ຫ້ອງນ້ຳອີກເນາະ ໃກ້ນ້ຳບາດານ ນີ້ ນ້ຳບາດານອີກພີ່ນ້ອງເອີຍ. ໂອ້ ຖືກແລ້ວພີ່ນ້ອງ ບັດເພິ່ນໄປເຮັດຢູ່ຫຼັງພຸ້ນເນາະ. ອໍ ດີໆໆ ພີ່ນ້ອງ ບ້ານນີ້ ດີແລ້ວ ດີແລ້ວ. ເຂົ້າໄດ້ແລ້ວ ໄດ້ປຽບ ເຊື່ອກໍໄດ້ ຢູ່ນອກກໍໄດ້ ສຽດເອົາຢູ່ ຮຶບ ສຽດເອົາຢູ່ໃນ. ໂອ້ ບັດນີ້ໃຊ້ສີ່ຄົນມາ ບັດນີ້ຊ່າງເນາະ. ຕະກີ້ສອງ ມັນເບິ່ງກັນ ເຈົ້າຂອງເຮືອນກໍຄືບໍ່ຊ່ອຍແລ້ວ ມີແຕ່ຄົນໂຊ ມີແຕ່ຄົນໂຊ. ໄອ້ຍະ ວ່າຊິມາໃຫ້ຫາມເສົາກໍຢ້ານໄດ້ຫາມຄົນກັບຄືນເນາະ. ບໍ່ເອົາກໍເລີຍບໍ່ໃຫ້ ບໍ່ໃຊ້ເພິ່ນ. ໂອ້ ໄດ້ຕັດຕົ້ນໄມ້ລົງພີ່ນ້ອງເອີຍ ຕັດຕົ້ນໄມ້ລົງລະ. ຕົວນັ້ນໝູນ ພໍດີນະ ເປັນເຮັດລະຮົ້ວເລີຍ. ກໍໄດ້ ກໍໄດ້. ເອົາເປັນເສົາເນາະ ບາດນີ້ເນາະ ເສົາແບບທີ່ຕັ້ງອັນຖົມເອົາເປັນຕີນເນາະ. ຂຸດໆ ແລ້ວກະເພິ່ນກະຊິເທອັນນັ້ນບາດນີ້. ເສົາແບບຂຸດຂຸມເອົາ ແລ້ວເພິ່ນກະເທຄານຄືເກົ່າຄືເດີມ ເພິ່ນສ້າງເພິ່ນເຮັດແບບວ່າໃຫ້ມັນແໜ້ນມັນໜາເນາະ ບໍ່ຄືກັນແຕ່ລະຄົນ ພີ່ນ້ອງ ຊ່າງກະໄດ້. ຕັ້ງຂຶ້ນເນາະ ຍັງເຊື່ອມຢູ່ ມັນໄດ້ຢູ່ ຍາກນະ ກະດາດມັນກໍເກະກະກັບນີ້ມັນບໍ່ ຕັ້ງກ່ອນເປັນຫຍັງ ບໍ່ ຢ່າເບິ່ງມັນ ຂຸມນະ ຂຸມ ມັນໄດ້ ຊິບໍ່ໄດ້ແລ້ວຕົວນີ້ ນີ້ຕົວນີ້ບໍ່ໄດ້ ມັນຕ້ອງໄດ້ຖົມກ່ອນ ຕ້ອງຂຸດຍັບມາພີ້ອີກຂຸມ ຕາມມຸມມັນໂລດໃດ ມຸມໄປໄດ້ ມຸມມັນຈະບໍ່ໄລ່ເພື່ອຕີນ ໄລ່ຕີມັນອອກນະ ຂີດແລ້ວຕີ ອັນຕົ້ນນີ້ໄດ້ນີ້ ແຈເສົາເດ້ ກາຍ 2 ແມັດປາຍ ໜ້າ 15 ມັນອອກເບື້ອງລະ 5 ເຊັນ 13 ຈັກແມັດນີ້ ສ່ຳບໍ່ກັບເຮືອນນ້ອງລິດາ? ສ່ຳກັນ ສ່ຳກັນ ສາມຄູນສອງ ສອງຄູນສາມ. ມາ ຕອນນີ້ເສົາຂຶ້ນສູ່ເວທີເປັນທີ່ຮຽບຮ້ອຍບາດນີ້ ຂຶ້ນສູ່ຮ້ານເວທີແລ້ວພີ່ນ້ອງເນາະ. ໃຜປູກໃຫ້ບໍ່? ເນາະ ໃຜປູກ ຄົນຫິວເຂົ້າປູກ ແກ່ແລ້ວນະ ເ ຫັນບໍ່? ທາງໄປອີກແມ່ ຕີນ ບໍ່ໄປແລ້ວ ບໍ່ໄດ້ນະ ເຮີ້ຍ ບໍ່ໄປ ບໍ່ໄດ້ ມັນບໍ່ໄປ. ມັນລະອຽດຕອນແລ້ວ ມັນບໍ່ໄດ້ດອກ ມັນຊິສ່ຳນີ້ນະ. ແຕ່ນ້ຳເຮົາໂຍກອອກງ່າຍຢູ່ບໍ່? ກ້ານຂ້ອຍນີ້ຍາວໂພດຈັກ ຍາວບໍ່? ໜັກ ໜັກເນາະ ຍາວ ຄຳນ້ຳຕື້ນ ສອງມາແລ້ວ ຂ້ອຍມັນຂັບ ແມ່ນໆ ປົກກະຕິນີ້ເອົາພໍຫຍັງໃສ່? ຢາງຕີນລົດນີ້ກໍໄດ້ ແຕ່ວ່າຕັດບໍ່ໃຫ້ມັນຂັບ ມືດຽວສູບກໍຍັງໄດ້ນະ ຢາງຕີນລົດມັນຊິນຸ້ມເນາະ ຕີນລົດໄຖນະ ຕີນຢາງໃນລົດໄຖ ແມ່ນໆໆ ອັນນີ້ເກີບໂບກ ເພາະວ່າມັນແຂງເນາະ ຂ້ອຍເນາະ ແຂງເກີບໂບກ ຜືດ ຖ້າແມ່ນອັນຢາງຕີນລົດ ເອົາຢາງຕີນລົດນະ ຄັກຢູ່ ເພາະຢາງລົດໄຖໃຫຍ່ຄັບ ແມ່ນໆໆ 2 ແມັດກໍໄດ້ນະ ສອງທໍ່ ສອງທໍ່ ໂອ້ ໂຕ ເຮີ້ຍ ບໍ່ແມ່ນສອງ ສາມທໍ່ ສີ່ທໍ່ບໍ່ໄດ້ນີ້. ກ້ານພອຍມັນໄດ໋. ອາໄສມັນຫັ້ນນະ. ອັນກ້ານຕົວນີ້ນະ ນີ້ນະ. ເອີ ເອີ ໂອ້ຍ ສາມສີ່ທໍ່ ດຽວຍັງໄດ້ນະ. ແມ່ນແຫຼະ. ໜັກແບບນີ້ນະ. ໜັກ. ສາຍຢາງຕິດລົດ ແລ້ວກະທໍ່ດຽວ ມ່ອນ. ທໍ່ 4 ແມັດນີ້ກໍຍັງພໍແຮງຢູ່ ນີ້ມັນສາມທ່ອນ ມັນ 12 ແມັດພຸ້ນ. ຕັ້ງນ້ຳມັນ ສາມຕອນ ນ້ຳມັນຢູ່ນີ້ນະ ມັນບໍ່ໄດ້ເລິກນ້ຳ. ມີຫຍັງ 12 ແມັດ? ທໍ່ໂຍກມັນ ໃສ່ມັນນະ. ເອີ ທໍ່ວະ ທໍ່ພອຍມັນ. ແຕ່ດຽວນີ້ແຫ້ງແລ້ວນະ. ສຳຄັນນຳວາວມັນກັກນ້ຳຢູ່ ວາວມັນດີ ນ້ຳມັນຄ້າງຢູ່ແລ້ວ. ແມ່ນ. ໜັກກໍໃສ່ກ້ານພອຍຍາວ. ແມ່ນ. ໃສ່ທ່ອນດຽວ. ແມ່ລູກອ່ອນພໍດີດາກອອກ. ເອີ. ຢ້ານບໍ່ບົກບໍ່ນີ້ນະ. ຢ້ານນ້ຳບໍ່ບົກ. ຈັກມາຈູບອອກ. ໂອ້ ເລີ່ມແດດແລ້ວເນາະ. ພໍດີເຮັດຫ້ອງນ້ຳບັດແດດຊ້ຳ. ໂອ້ໂຫ ເດືອນສາມເລີຍ ມື້ອື່ນກໍດັບແລ້ວ. ເອີ ເດືອນສາມອອກມາ. ເອົາມາທີ່ນະ ກຽງ ຊິປູທາງ ວ່າຫຍັງ ຊິທານນີ້ ປານແລ້ວ ຊິເອົາປູນ ປາໄທ ໂອ້ຍ ມື້ອື່ນກໍເທຄານ. ເທຄານ ປາແລ້ວຊົມໃສ່ກັບເທຄານເລີຍ. ມາເບິ່ງເພິ່ນລະພັງລັກຮົ້ວກ່ອນພີ່ນ້ອງເອີຍ ເດີ ດັກແດນ. ເອົາຂາຕົວນີ້ມາໃໝ່. ຮຽບຮ້ອຍພີ່ນ້ອງເອີຍເນາະ. ເອີ ບັກໄມ້ເຖິງເສີຍເນາະ. ຫຼືມັນຢູ່ໃນຫັ້ນບໍ່ຕະກີ້? ອໍ ຕະກີ້ໄປຢູ່ໃນຫັ້ນ ເລີຍຍ້າຍມາພີ້. ກໍຊັ້ນໄວ້ໃນຫັ້ນນະ. ໂອ້ ງ່າມັນ. ໂອ້ ງ່າມັນ ຄິດວ່າຊິບໍ່ເຖິງເນາະ. ຖ້າແມ່ນລາວປາດໜ້າມັນດຶງໄປພຸ້ນ ມັນກໍບິດ. ເອີ ປາດເຂົ້າໄປນີ້ ຕັດຫຼັງໂລດ. ດຶງໄປນີ້ ແຕກພາພີ່ນ້ອງເອີຍ. ສ່ຳລາຄາທໍ່ເລີຍນີ້. ອັນໜຶ່ງນີ້ໄດ໋. ແມ່ນ. ເທົ່າໃດກໍອັນໜຶ່ງ? 250,000. ເອີ ອັນໜຶ່ງ 250,000. ສະພັກໄດ້ໃຊ່. ພາໜຶ່ງ 250,000 ພີ່ນ້ອງເນາະ ເພາະວ່າມີເຫຼັກແດ່ຢູ່ໃນຫັ້ນ ເຫຼັກຢູ່ໃນໆ ພີ່ນ້ອງເນາະ ມີເຫຼັກ ມີຫີນ ມີຊາຍ. ດີຄ່າລົດມາສົ່ງອີກໄກເນາະ ກໍພໍດີ 250,000 ຄ່າລູກນ້ອງ ຈ້າງນັ້ນຈ້າງນີ້ພີ່ນ້ອງເອີຍ. ພາໜຶ່ງ 250,000 ສອງພາ 500,000. ອ່ະ ບໍ່ເປັນຫຍັງພີ່ນ້ອງເອີຍເນາະ ອຸບັດຕິເຫດເກີດຂຶ້ນໄດ້ທຸກເມື່ອ. ຢູ່ບັກໄກເຖິງເສີຍພີ່ນ້ອງເນາະ ງ່າມັນບຶ້ມ ຮຽບຮ້ອຍ. ເລີ່ມແດດແລ້ວພີ່ນ້ອງເອີຍ ບາດນີ້ກໍໄດ້ ໂອ້ ໄທ ຕັດໄມ້ຫຍັງອະ? ບລັອກໄປແລ້ວກັບຊາຍຫີນ ທໍ່ກໍມາແລ້ວພີ່ນ້ອງເນາະ ທໍ່ ສອງ ສີ່ ຫົກ ຫົກທໍ່ຄືກັນພີ່ນ້ອງ ມີຫົກທໍ່. ມາເບິ່ງຜັກເພິ່ນກ່ອນເນາະ. ໂອ້ ຍາວດີ ໃຫຍ່ງາມແລ້ວພີ່ນ້ອງເອີຍ ຜັກກໍໄດ້ແປັບດຽວ. ດຽວໄປເບິ່ງຜັກສວນນັ້ນກ່ອນ. ພີ່ນ້ອງເອີຍ ມາເບິ່ງແຕງເປັນແລ້ວບໍ່ທາງນີ້? ເລີ່ມຍາວເລີ່ມງາມແລ້ວເນາະ. ອັນມັນແດດຊື່ໆ ພີ່ນ້ອງເອີຍ ຕອນນີ້ມັນຮົ່ມ ຕອນນີ້ມັນຊິງາມຂຽວ. ໂອ້ ຂຽວເລີຍພຸ້ນທາງນັ້ນ ຂຽວຄັກອີ່ຫຼີໃບມັນ. ໝາກພິກກໍສຸກເລີຍທາງນັ້ນ ເປັນໝາກສຸກເລີຍພິກ. ເຂົ້າໄປເບິ່ງກັນ. ໂອ້ ບັກພິກສຸກແລ້ວ. ໝາກຫຸ່ງນະມັນເອົາອອກໄປບົງນະແມ່. ໝາກຫຸ່ງນີ້ມັນຍາວແລ້ວບໍ່ຈັກນີ້ ມັນຖີ່ໂພດແລ້ວ. ມີແຕ່ເອົາໄປບົງ ໄປບົງໄວ້. ມີຄົນມາຂໍ ເອົາໄປບົງເອົາໄວ້ໂລດ ຄົນໄປຂໍກໍໃຫ້. ນີ້ໝາກພິກຍັງສຸກເດ້ ເຫີມ ແລ້ວ ມັນຖືກແດດ ຖືກ ມັນງາມ ມັນຖືກແດດ. ຕ້ອງເອົາປ້ອມ ນີ້ແຫຼະແຊບໄດ້ກິນເດ້. ນີ້ຜັກນີ້ກໍໃຫຍ່ເລີຍ. ກິນບໍ່? ຮະ? ກິນບໍ່? ໝາກພິກຮະ? ເອົາໄວ້ກິນໂລດ ໄວ້ຊຸມເຈົ້າກິນ. ມັນຫາກະໃຫຍ່. ໂອ້ ໝາກແຕງ ຖົ່ວ ໄປເກັບແລ້ວນີ້ ເອົາໄວ້ໃຫ້ເຈົ້າ. ເກັບແລ້ວ. ໝາກຖົ່ວຢາກຮົ່ມໜ້ອຍໜຶ່ງເດີ. ໝາກຖົ່ວຢາກຮົ່ມທາງນີ້ ມັນຢາກອ່ອນໆ ມັນອ່ອນແອໜ້ອຍໜຶ່ງ. ໂອ້ ບັກບວບບໍ່ນີ້? ບວບ ບວບໝາກແຕງ ກຳລັງເຮັດຂ້າງພີ່ນ້ອງເອີຍ. ໂອ້ ຄັກໆໆໆ. ໂອ້ ຜັກຫອມປ້ອມບັກຫຼາຍເລີຍນີ້ເນາະ. ຫຼາຍເດ້. ກິນກໍບໍ່ເບິດບາດນີ້. ຜັກບົວກໍຫຼາຍ. ແຕ່ນີ້ບໍ່ໄດ້ດິດເອົາ. ນີ້ ອັນນີ້ໄປບົງ ເອົາໄວ້ໄປບົງ. ຮະ? ເອົາບໍ່ ຜັກບົງ? ບໍ່ ມັນຍັງບໍ່ໃຫຍ່. ຍັງບໍ່ໃຫຍ່ເນາະ. ຍັງບໍ່ໃຫຍ່ ຍັງບໍ່ໃຫຍ່ ຍັງອ່ອນຢູ່ ກິນບໍ່ໄດ້ເດ້ຊ່ຳນີ້. ຖ້າກິນແຕ່ບັກແຕງນະຂ້ອຍນະ ບັກແຕງ. ຖ້າບັກແຕງໃຫຍ່ກ່ອນ ຖ້າບັກແຕງໃຫຍ່ກ່ອນ. ໄດ້ເລື່ອງເລີຍຕົວນ້ອຍ. ໄດ້ເປັນໝາກແລ້ວບໍ່ທາງນີ້? ເປັນດອກ ເປັນດອກຢູ່ ຍັງບໍ່ໄດ້ເປັນໝາກ ກຳລັງເປັນ. ໂອເຄເນາະພີ່ນ້ອງ ມື້ນີ້ກໍຖືວ່າມາອັບເດດເຮືອນຊານບ້ານຊ່ອງ ທາງນ້ອງໄກ່ທອງເພິ່ນໄດ້ເຮັດຫ້ອງນອກຫ້ອງນ້ຳ ຊິໄດ້ບ່ອນທີ່ຢູ່ອາໄສສະດວກສະບາຍພີ່ນ້ອງເນາະ. ເຫຼືອແຕ່ໄດນ້ຳບັດນີ້ພີ່ນ້ອງເອີຍ ແຕ່ວ່າໄຟທາງນີ້ບໍ່ຮູ້ວ່າແຮງຫຼືບໍ່ແຮງ. ບໍ່ມີໄຟເນາະພີ່ນ້ອງ ເພາະວ່າເພິ່ນຕໍ່ມາໂທງສີເພິ່ນເຮັດ ອັນນີ້ມີແຕ່ວ່າໄຟໂຊລາເຊວຊື່ໆ ພີ່ນ້ອງເນາະ ກໍບໍ່ແຮງດອກ ທຳມະດາພີ່ນ້ອງເນາະ. ຄືໃຊ້ໄດ້ບໍ່ໄດ້ດອກພີ່ນ້ອງເອີຍ ແຕ່ສູບເອົານີ້ແຫຼະ. ເພາະວ່າທາງນັ້ນເຮືອນນ້ອງລິນດາກັນຍາເພິ່ນ ບ່າວນ້ອຍໄດ້ຂໍທາງອ້າຍເພິ່ນເນາະ ຂໍໄຟໃຊ້ໃຫ້ທາງນ້ອງໆເພິ່ນ. ເພິ່ນກໍຖືວ່າເພິ່ນຕົກລົງປົງໃຈ ທາງອ້າຍເພິ່ນກໍຈິດໃຈດີ. ອີກຢ່າງ ທີ່ດິນນັ້ນເພິ່ນກະຫຼຸດລາຄາພີ່ນ້ອງ ໂຕນເຄິ່ງເລີຍພີ່ນ້ອງເນາະ. ແຕ່ກີ້ 15 ລ້ານ ເຫຼືອແຕ່ 8 ລ້ານພີ່ນ້ອງ. ປໍໂຕ ຈິດໃຈທາງອ້າຍເພິ່ນຄືວ່າສຸດຍອດຫຼາຍພີ່ນ້ອງເນາະ ຫາໃຊ້ບໍ່ໄດ້ແລ້ວ ຖືວ່າຍົກໂປ້ໃຫ້ເລີຍພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.